ມື້ນີ້ເຮົາຈະມາເວົ້າກັນເຖິງເລື່ອງເຄັດລັບຂອງຄວາມສູງ. ງ່າຍໆ ມີການປະຕິບັດເຮັດໃຫ້ຮ່າງກາຍສູງຂຶ້ນ ແລະ ໄດ້ຮັບຜົນດີ. ຫາກທ່ານເປັນຄົນໜຶ່ງທີ່ມີຮ່າງກາຍເຕ້ຍເມື່ອທຽບກັບໝູ່ເພື່ອນ, ແນ່ນອນມັນຄືປົມດ້ອຍ. ບໍ່ຍາກ, ພວກເຮົາມີທາງອອກ. ນີ້ເປັນຕົວຢ່າງທີ່ພິສູດ ແລະ ນຳໃຊ້ເຕັກນິກທາງວິທະຍາສາດເພື່ອຊ່ວຍເພີ່ມຄວາມສູງໄດ້ເຖິງ 7 ເຖິງ 10 ຊັງຕີແມັດ. ຫາກທ່ານປະຕິບັດເປັນປະຈຳສອງຄັ້ງຕໍ່ວັນ ໂດຍການນຳໃຊ້ການບໍລິຫານຮ່າງກາຍ ດ້ວຍການຍືດຮ່າງກາຍດ້ວຍທ່າຕ່າງໆ, ໃຫ້ທ່ານຍືດຮ່າງກາຍໄປມາປະມານ 15 ນາທີ. ທ່າຄຸກເຂົ່າ, ໄຂວ້ຫຼັງ, ທ່າໂຄ້ງ, ທ່າງູເຫົ່າພົ່ນພິດ, ທ່າຢຽດຊື່, ທ່າໂຕະ, ທ່າກົ້ມຫົວລົງ, ທ່າຢຽດຂາ ແລະ ປະສົມກັບການໂດດຈ່ອງຮາວ. ຈຸດປະສົງການໂດດຈ່ອງຮາວ ເພາະວ່າເຮັດໃຫ້ຂໍ້ກະດູກມີການຂະຫຍາຍຕົວ, ໂດຍສະເພາະແມ່ນກະດູກຂາ, ກະດູກສັນຫຼັງ, ເຊິ່ງເປັນພາກສ່ວນສຳຄັນທີ່ຈະເພີ່ມຄວາມສູງ. ການໂດດຈ່ອງຮາວຄວນເຮັດປະມານ 2 ເຖິງ 3 ນາທີຕໍ່ຄັ້ງ ແລະ 4 ເຖິງ 5 ຄັ້ງຕໍ່ວັນ. ນອກຈາກນີ້, ການລອຍນ້ຳກໍເປັນອີກວິທີໜຶ່ງທີ່ເຮັດໃຫ້ຮ່າງກາຍມີການພັດທະນາທາງດ້ານຄວາມສູງ ແລະ ພ້ອມເຮັດໃຫ້ຮ່າງກາຍແຂງແຮງ, ສາມາດເພີ່ມພະລັງງານໄດ້ເຖິງ 30% ແລະ ຍັງຊ່ວຍເຮັດໃຫ້ຫັນໃຈສະດວກ, ຍັງຊ່ວຍເພີ່ມຄວາມຍາວຂອງກະດູກສັນຫຼັງ ແລະ ການຂະຫຍາຍຂອງປອດ, ບ່າໄຫຼ່, ໂດຍສະເພາະແມ່ນການຂະຫຍາຍ ຫຼືວ່າການຍືດໂຕຂອງກະດູກນັ້ນເອງ. ດ້ານໂພຊະນາການເປັນສິ່ງສຳຄັນ ແລະ ຂາດບໍ່ໄດ້ ໂດຍການກິນອາຫານໃຫ້ຄົບຫ້າໝູ່, ການດື່ມນ້ຳເປັນປະຈຳ ເພື່ອຊ່ວຍໃນການຍ່ອຍອາຫານ ແລະ ເຮັດໃຫ້ຮ່າງກາຍຊຸ່ມຊື່ນ. ຄວນດື່ມນ້ຳຢ່າງໜ້ອຍຫົກຈອກຕໍ່ວັນ ຫຼື 2 ເຖິງ 3 ລິດຕໍ່ວັນນັ້ນເອງ. ຄວນດື່ມນົມເປັນປະຈຳ ເພາະວ່າໃນນັ້ນຈະມີທາດສານອາຫານ, ວິຕາມິນດີ, ໂປຣຕີນ, ແຄວຊຽມ, ຊິງ ແລະ ທາດອາຫານອື່ນໆອີກຢ່າງຫຼວງຫຼາຍ. ໃນການຊ່ວຍເລື່ອງຄວາມສູງ ແລະ ການຂະຫຍາຍຕົວຂອງກະດູກ, ບໍ່ເຮັດໃຫ້ກະດູກມີການຫົດຕົວ. ຫາກທ່ານປະຕິບັດໄດ້ດັ່ງຂ້າງເທິງນັ້ນ, ຮັບປະກັນທ່ານສູງແນ່ນອນ. ອາປິຕັນທີນໂກ ສູງສັ່ງໄດ້. ມີຂາຍແລ້ວຕາມຮ້ານຂາຍຢາທົ່ວໄປ.